ຢັນດີເນາະ. ປາດໂທ້ ຄັກເນາະ. ຕອນນີ້ກໍກຳລັງຊິເຂົ້າໄປສັກກາລະບູຊາພະພຸດທະຮູບ. ສະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າຊິພາທ່ານຜູ້ຊົມໄປເບິ່ງພາບບັນຍາກາດຢູ່ທີ່ວັດປ່າໜອງຄຳແສນເນາະ ກັບອີກວັດແຫ່ງໜຶ່ງກໍຄືວັດປ່າເລໄລເນາະ. ແລ້ວກໍຂ້າພະເຈົ້າຈະໄປນີ້ໄປກາບຂໍພອນເນາະ ເພາະວ່າວັດທັງສອງນີ້ມີຊື່ສຽງທາງດ້ານຄວາມເຊື່ອເນາະ ໂດຍສະເພາະເປັນພະຍານາກເນາະ. ແລ້ວກໍຂ້າພະເຈົ້າຈະໄປຣີວິວເບິ່ງພາບບັນຍາກາດໃຫ້ທ່ານຜູ້ຊົມໄດ້ເຫັນເນາະ. ຢ່າລືມຕິດຕາມເບິ່ງຄລິບເດີ. ໄປເລີຍທ່ານຜູ້ຊົມ.ໂອເຄ ທ່ານຜູ້ຊົມເນາະ, ຕອນນີ້ເຮົາກໍມາຮອດບ່ອນ ອັນນີ້ບ່ອນຈອດລົດທ່ານຜູ້ຊົມເນາະ. ແລ້ວກໍດຽວເຮົາຊິພາທ່ານຜູ້ຊົມເຂົ້າໄປເບິ່ງດ້ານໃນທ່ານຜູ້ຊົມເນາະ, ຕາມມາພຸ້ນ. ຕອນນີ້ກໍກຳລັງຍ່າງເຂົ້າໃນວັດເນາະທ່ານຜູ້ຊົມເນາະ. ອັນນີ້ກໍຄືວັດປ່າໜອງຄຳແສນເນາະທ່ານຜູ້ຊົມເນາະ, ເປັນວັດທີ່ວ່າມີຊື່ສຽງໂດ່ງດັງເນາະ ແລ້ວກໍຄົນເຂົ້າມາທ່ຽວມາກາບມາໄຫວ້ຫຼາຍເນາະທ່ານຜູ້ຊົມ. ຕອນນີ້ເຮົາກຳລັງຈະໄປຊື້ເຄື່ອງບູຊາເນາະ, ເຄື່ອງສັກກາລະບູຊາເນາະ, ເພາະວ່າຕອນນີ້ທາງໜ້າເຂົາເຈົ້າມີຮ້ານຂາຍເຄື່ອງເນາະທ່ານຜູ້ຊົມເນາະ, ທີ່ທ່ານຜູ້ຊົມໄດ້ເຫັນນີ້ ນີ້ຈະເປັນຮ້ານໃນຕູ້ນີ້ເນາະ. ດຽວຈັກໜ້ອຍຊິພາທ່ານຜູ້ຊົມເຂົ້າໄປເບິ່ງດ້ານໃນເນາະທ່ານຜູ້ຊົມ. ເຮົາຈະຊື້ໝາກເບັງກ່ອນ. ຕອນນີ້ກໍເຮົາຊື້ໂຕນີ້ເນາະທ່ານຜູ້ຊົມເນາະ, ຈະໄປສັກກາລະບູຊາ ໄປກາບເນາະ. ຈະເປັນໂຕນີ້ເນາະ, ມັນມີຫຼາຍລຸ້ນເນາະທ່ານຜູ້ຊົມເນາະ ໃຫ້ເຮົາເລືອກ. ແຕ່ວ່າເຮົາຈະເອົາລຸ້ນນີ້ເນາະ, ຊື້ເລີຍເນາະ. ຕອນນີ້ກໍພໍດີກຳລັງຈະຍ່າງເຂົ້າໄປໃນວັດເນາະທ່ານຜູ້ຊົມ. ເຮົາກໍຊື້ໝາກເບັງບູຊາລຽບຮ້ອຍເນາະ, ເປັນບູຊາພະພຸດທະຮູບເນາະທ່ານຜູ້ຊົມເນາະ. ໝາກເບັງໂຕນີ້ເນາະ ຈະບໍ່ໄດ້ມີພະຍານາກເນາະທ່ານຜູ້ຊົມ. ນີ້ກໍຄືເປັນປະຕູໂຂງເນາະທ່ານຜູ້ຊົມເນາະ. ໂອ້ ດ້ານໃນນີ້ງາມອີ່ຫຼີທ່ານຜູ້ຊົມ, ຈະເປັນວິວແບບນີ້ເນາະທ່ານຜູ້ຊົມເນາະ. ຂ້າພະເຈົ້າກໍຈະຣີວິວໃຫ້ບັນດາທ່ານໄດ້ເຫັນພາບບັນຍາກາດຢູ່ໃນດ້ານໃນເນາະ, ວັດປ່າໜອງຄຳແສງ. ເປັນວັດທີ່ວ່າມີຊື່ສຽງໂດ່ງດັງໃນນະຄອນຫຼວງວຽງຈັນເນາະທ່ານຜູ້ຊົມ, ແລ້ວກໍເປັນວັດທີ່ມີຄວາມເຊື່ອຫຼາກຫຼາຍຊະນິດເນາະ, ທັງຄົນພາຍໃນນະຄອນຫຼວງ ແລະ ຕ່າງແຂວງເນາະ ທີ່ວ່າເຂົາເຈົ້າມາກາບມາໄຫວ້ມາຂໍພອນເນາະ ນຳສິ່ງສັກສິດ ແລ້ວກໍໂດຍສະເພາະແມ່ນຄວາມເຊື່ອກ່ຽວກັບພະຍານາກເນາະທ່ານຜູ້ຊົມເນາະ, ທີ່ວ່າຫຼາຍໆຄົນເຂົ້າມາກາບມາໄຫວ້ມາຂໍພອນເນາະ ນຳພະຍານາກເນາະ. ມາພີ້ຕິ ນຳພະຍານາກທ່ານຜູ້ຊົມ. ນີ້ດ້ານໜ້າ ໂອ້ ງາມອີ່ຫຼີທ່ານຜູ້ຊົມ. ສ່ວນຫຼາຍວັນເສົາວັນອາທິດກໍຄົນກໍຈະເຂົ້າຫຼາຍທ່ານຜູ້ຊົມເນາະ, ຄືເຮົາເຫັນດ້ານໜ້າລົດ. ແຕ່ກ່ອນນີ້ເຂດນີ້ບໍ່ມີບ່ອນຈອດລົດນະທ່ານຜູ້ຊົມເນາະ, ແຕ່ວ່າຕອນນີ້ທາງວັດເພິ່ນກໍໄດ້ມີການຈັດສັນດີນະທ່ານຜູ້ຊົມເນາະ, ເປັນລະບົບເປັນລະບຽບດີ ຄືບັນດາທ່ານໄດ້ເຫັນ. ທາງນີ້ກໍຈະເປັນບ່ອນໄຫວ້ພະພຸດທະຮູບນະທ່ານຜູ້ຊົມ. ນີ້ເປັນບ່ອນພະຍານາກເນາະ ທີ່ວ່າຊາວບ້ານຊາວເມືອງ ໂດຍສະເພາະແມ່ນເຂດເມືອງຫາດຊາຍຟອງເນາະ ເຂົາເຈົ້າຈະມີຄວາມເຊື່ອຫຼາກຫຼາຍເນາະທ່ານຜູ້ຊົມ. ໂອ້ ງາມອີ່ຫຼີວິວ ດ້ານນີ້ຈະເປັນດ້ານບ່ອນພະພຸດທະຮູບ ບ່ອນສັກກາລະບູຊາເນາະ ຢູ່ເຂດນີ້ ບ່ອນເຂດນີ້ເນາະ. ໂອ້ ວິວງາມອີ່ຫຼີ. ທຸກທີຈະເລີນພອນອອກຕົນຍາດໂຍມ ໄມ້ແກ້ວ ແກ້ວແກ່ນ ສັດທາດີ ເຮົາຊິໄປບູຊາພະພຸດທະຮູບເນາະທ່ານຜູ້ຊົມ ຢູ່ບ່ອນນີ້ ພຸດທະຮູບອົງໃຫຍ່. ມາພີ້ ພ້ອມດ້ວຍຄອບຄົວ ບ້ານນາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ພ້ອມໂມທະນາສ້າງສາລາ ຈາກນັ້ນ ບ່ອນນີ້ເປັນບ່ອນທີ່ເງິນ 1 ລ້ານ ບູຊາ ສັກກາລະບູຊາພະພຸດທະຮູບເນາະ. ນີ້ດ້ານນີ້ ເຂ ກຄົນກໍຈະເຂົ້າຫຼາຍເນາະ ດ້ານທີ່ເຮົາເຫັນ. ຄິດສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ອາຍຸ ວັນນະ ສຸ ນີ້ກໍເປັນໂຕຮູບສັດເນາະ. ໂອ້ ໂຕລີງ ໂຕມ້າ ໂຕກວາງ. ດຽວຊິພາທ່ານຜູ້ຊົມລົງໄປເບິ່ງໜອງທ່ານຜູ້ຊົມເນາະ ທີ່ວ່າມີຊື່ສຽງເນາະ ມີຊື່ສຽງໂດ່ງດັງເນາະ ທີ່ວ່າເປັນວັດປ່າໜອງຄຳແສນເນາະ. ຄົນກໍກຳລັງເລີ່ມຫຼາຍເດ້ ນີ້ບ່ອນນີ້ເນາະ. ໂອ້ ເປັນວັດປ່າໜອງຄຳແສນເນາະ ເຂດນີ້ເນາະທ່ານຜູ້ຊົມ. ໂອ້ ໂຕປາຫຼາຍເດ້. ໂອ້ ມີນ້ຳພຸເນາະ. ໂຕປາຫຼາຍໆ ທ່ານຜູ້ຊົມ ປາເຍອະແຍະ. ໂອ້ ພຸ້ນກໍກຳລັງຈະສ້າງເນາະ ແຕ່ວ່າບໍ່ທັນແລ້ວ ເພິ່ນຈະບໍ່ໃຫ້ເຮົາໄປເທື່ອເນາະທ່ານຜູ້ຊົມ. ຖ້າຫາກວ່າເພິ່ນສ້າງແລ້ວເນາະ ເຮົາກໍຈະມາຣີວິວອີກເທື່ອໜຶ່ງ. ມັນຈະເປັນບ່ອນ ເປັນໜອງເນາະ ຮູບປັ້ນພະຍານາກເນາະ. ໂອ້ ງາມອີ່ຫຼີເດ້ບ່ອນນີ້ ແຕ່ວ່າບໍ່ທັນແລ້ວເນາະ ແຕ່ບໍ່ທັນໄດ້ມີຮົ້ວເທື່ອ. ມາບ່ອນນີ້ກໍຈະເປັນບ່ອນເຮືອເນາະ ເຮືອຊ່ວງເນາະ ເຮືອຊ່ວງຂອງປະຈຳວັດເນາະທ່ານຜູ້ຊົມ. ເພິ່ນຈະປະຢູ່ບ່ອນນີ້. ໂອ້ ງາມອີ່ຫຼີເດ້ເຮືອນີ້ ເຮືອຊ່ວງນີ້ງາມອີ່ຫຼີເດ້ ເປັນເຮືອເກົ່າແກ່. ດຽວຊິໄປກາບເນາະ ໄປກາບໄປໄຫວ້ພະພຸດທະຮູບເນາະທ່ານຜູ້ຊົມ. ດຽວຈັກໜ່ອຍຊິຖ່າຍໃຫ້ທ່ານຜູ້ຊົມໄດ້ເຫັນອີກເທື່ອໜຶ່ງ ຫຼາຍໆມຸມ ຫຼາຍໆດ້ານເນາະ. ສະຖານທີ່ນີ້ກໍເປັນສະຖານທີ່ບ່ອນສັກກາລະບູຊາເນາະ. ນີ້ ພໍ່ແມ່ປະຊາຊົນກໍຈະມາສັກກາລະບູຊາຫຼາຍເນາະ. ອັນນີ້ເປັນຮູບປັ້ນພະຍານາກເນາະທ່ານຜູ້ຊົມ. ດຽວຊິຣີວິວໃຫ້ທ່ານຜູ້ຊົມໄດ້ເຫັນເນາະ. ນີ້ບ່ອນ ອັນນີ້ເຂົາເຈົ້າຈະຂໍພອນເນາະ ສິ່ງສັກສິດທີ່ພະຍານາກ. ອັນນີ້ຈະເປັນບ່ອນໄຕ້ທູບໄຕ້ທຽນເນາະ ເປັນບ່ອນສັກກາລະບູຊາ. ມີຫຼາຍໆຄົນທີ່ເຂົາເຈົ້າມາບູຊາບ່ອນນີ້ເນາະ. ໂອ້ ອົງໃຫຍ່ອີ່ຫຼີເນາະ. ຊິຖ່າຍຣີວິວໃຫ້ບັນດາທ່ານໄດ້ເຫັນເນາະ. ນີ້ ເປັນສີທອງເນາະ. ໂອ້ ງາມອີ່ຫຼີ. ອັນນີ້ກໍຈະເປັນໜອງເນາະ ຈະເປັນໜອງຄຳແສນເນາະ ທີ່ວ່າເຂົາເຈົ້າເອີ້ນເນາະ. ນີ້ ໂອ້ ງາມອີ່ຫຼີ. ກໍສະຫງົບເນາະ ເຢັນດີ. ຜູ້ໃດທີ່ວ່າເກັບກະເປົາເງິນສີແດງ ນີ້ ໄດ້ ກະລຸນາເອົາມາຄືນສົ່ງທີ່ໂຕະກຳມະການເດີ ເພາະວ່າເຈົ້າຂອງ ເປັນວິວເບື້ອງນີ້ເນາະ ໃຫ້ບັນດາທ່ານໄດ້ເຫັນເນາະ. ໂຕະກຳມະການເດີ ໂອ້ ວິວງາມອີ່ຫຼີ. ອີກຄົນໜຶ່ງເດີ ປະກາດເຖິງອອກຕົນໂຍມຜູ້ໃດທີ່ວ່າເກັບກະເປົາເງິນໄດ້ສີແດງ ກະແມ່ນເອົາຄືນມາສົ່ງຢູ່ທີ່ໂຕະກຳມະການເດີ. ຕອນນີ້ກໍຄົນກຳລັງຫຼັ່ງໄຫຼເຂົ້າມາເນາະ. ນີ້ເບິ່ງຄົນເລີ່ມຫຼາຍເນາະ ປະມານຄ່ຳໆ ປະມານຈັກ 4 5 6 ໂມງແລງນີ້ແຮ່ງຫຼາຍທ່ານຜູ້ຊົມ. ກໍຕອນນີ້ກໍກຳລັງເລີ່ມຫຼາຍເນາະ. ນີ້ເຂົາເຈົ້າຈະມາສັກກາລະບູຊາເນາະ. ມາ ຕາກ້ອງຊິມາໄຫວ້ພຸດທະຮູບເນາະ. ມາຕີຟອງແລ້ວບັດນີ້ນະ ຕີເອົາໂຊກເອົາໄຊເນາະ. ໄປ ທາງນີ້ ຕີເກົ້າເທື່ອເນາະ. ກະລິ່ງໄດ໋ ມັນຕີກະລິ່ງໄດ໋. ລູກເຮັດຫຍັງນີ້? ພາທ່ານຜູ້ຊົມມາເບິ່ງໂຊນດ້ານນີ້ເນາະ. ໂອ້ ງາມເດ້ ເພິ່ນສ້າງນີ້ ເປັນໂຊນ ໂອ້ ເລິກເນາະທ່ານຜູ້ຊົມ. ຈະມີນ້ຳຢູ່ໃນຫັ້ນເນາະ ນ້ຳຂຶ້ນມາ ເຫັນບໍ່ ເປັນຮູບໍ່ທ່ານຜູ້ຊົມ. ນ້ຳສັກສິດຂອງວັດເນາະ. ວັນນີ້ກໍມີຄົນກາບສັກກາລະບູຊາກໍຫຼາຍເນາະ. ໂອ້ ວິວວັດງາມອີ່ຫຼີເນາະ. ອັນນີ້ຈະເປັນຫໍໄຫວ້ເນາະ ຫໍໄຫວ້ຂອງວັດປ່າໜອງຄຳແສນເນາະ ຈະເປັນຫໍໄຫວ້ເນາະ. ໂອ້ ງາມອີ່ຫຼີ ຫໍໄຫວ້ພຸດທະຮູບ. ອັນນີ້ຈະເປັນບ່ອນ ດ້ານນີ້ກໍຈະເປັນບ່ອນນັ່ງຫຼິ້ນເນາະ ມາພັກມາເຊົາຂອງພໍ່ແມ່ປະຊາຊົນເນາະ ມາກາບສັກກາລະບູຊາສະຖານທີ່ນີ້. ຕອນນີ້ເຮົາກຳລັງຊິໄປອີກວັດແຫ່ງໜຶ່ງເນາະ ກໍຄືວັດປ່າເລໄລ ໃຫ້ທ່ານຜູ້ຊົມໄດ້ເຫັນເນາະ ພາບບັນຍາກາດຢູ່ໃນວັດປ່າເລໄລຊິເປັນຈັ່ງໃດເນາະ. ຕອນນີ້ເຮົາກຳລັງໄປເນາະ ດຽວຮອດພຸ້ນແລ້ວກໍຊິຖ່າຍຄລິບໃຫ້ບັນດາທ່ານໄດ້ເຫັນອີກເທື່ອໜຶ່ງ. ຕອນນີ້ກໍກຳລັງຍ່າງອອກໄປຫາບ່ອນຈອດລົດເນາະ. ອັນນີ້ຈະເປັນຫໍໄຫວ້ເນາະ ອັນນີ້ຈະເປັນ ເຫັນບໍ່ດ້ານຫຼັງ ປ່າໜອງຄຳແສນເນາະ. ໄປເລີຍເນາະທ່ານຜູ້ຊົມ. ຕອນນີ້ເຮົາກໍມາຮອດເປັນທີ່ຮຽບຮ້ອຍເນາະ ວັດປ່າເລໄລ. ຊິພາທ່ານຜູ້ຊົມເບິ່ງດ້ານໜ້າເນາະທ່ານຜູ້ຊົມ ດ້ານໜ້າເນາະ. ອັນນີ້ຄືພາບດ້ານໜ້າເນາະ ມັນຈະມີຮ້ານຂາຍເຄື່ອງສັກກາລະບູຊາເນາະທ່ານຜູ້ຊົມ. ດຽວເຮົາຮອດແລ້ວເນາະ ບ່ອນນີ້ເນາະ. ອັນນີ້ຈະເປັນ ເດ້ ຮອດແລ້ວ ວັດປ່າເລໄລສີວິໄລເນາະ ເປັນວັດທີ່ໂດ່ງດັງ ແລ້ວກໍມີຊື່ສຽງຫຼາຍເນາະ. ນີ້ເຮົາຊິພາເຂົ້າດ້ານໃນເລີຍເນາະ. ອັນນີ້ບ່ອນຂາຍເຄື່ອງ. ໂອ້ ຮ້ານຫຼາຍ ມີຮ້ານຫຼາຍ ເພິ່ນຈະຂາຍເຄື່ອງສັກກາລະບູຊາເນາະ ບ່ອນນີ້ເນາະ. ແຕ່ວ່າວັດນີ້ອຸດົມສົມບູນເນາະ ມັນມີຕົ້ນໄມ້ຫຼາຍ ແລ້ວກໍຮົ່ມເຢັນດີເນາະ. ຊິມາຊື້ເຄື່ອງສັກກາລະບູຊາເນາະ. ດຽວເອົາໂຕໜ້ອຍເດີ. 20 ພັນ ອັນນີ້ 39. ມັນຈະເປັນເຄື່ອງສັກກາລະບູຊາເນາະ. ອັນ ວັດຢູ່ໃນພຸ້ນຫວາ? ແມ່ນແຫຼະ. ອໍ ເອົາໂຕໃດ? ອັນນີ້ຈະເປັນເຄື່ອງສັກກາລະບູຊາເນາະ ໃຫ້ໂຊກໃຫ້ໄຊ. ແຕ່ຄອນແມ່ຄ້າເພິ່ນ. ໂອ້ ອັນນີ້ກໍແຖມຟຣີວ່າ ທູບທຽນນະ. ອັນນີ້ກໍແຖມຟຣີເນາະ. ອັນນີ້ຈະເປັນອັນຂໍເລກເນາະ. ເອົາຈັກອັນກ່ອນ ສ່ຽງໂຊກກ່ອນ. ເອົາສອງອັນບໍ່ໄດ້ຫວາ? ໄດ້ເນາະ ສອງອັນເນາະ. ຣີວິວຮ້ານໃຫ້ເພິ່ນນີ້ ຮ້ານຫຍັງນີ້ບ່ອນນີ້? ເປັນຮ້ານຫຍັງຂອງແມ່ນະ? ເປັນຂອງແມ່ຂາວເດີເຈົ້າ. ແມ່ຂາວເນາະ. ຖ້າວ່າທ່ານໃດໄດ້ມາເຂດວັດປ່າເລໄລກໍມາແວ່ອຸດໜູນເພິ່ນແດ່ເດີ ແວ່ຊື້ໃຫ້ເພິ່ນກໍໄດ້. ຮ້ານແມ່ຂາວເນາະ ເພິ່ນວ່າເນາະ. ເຮົາກໍໄດ້ມາອຸດໜູນ ແລ້ວກໍເພິ່ນກໍມີຂອງແຖມຫຼາຍໆຢ່າງເນາະໃຫ້ເຮົາເນາະ ມີທູບ ມີທຽນ ແລ້ວກໍສິ່ງສຳຄັນຄືວ່າອັນສິ່ງໂຊກເລກເນາະ ໂຕນີ້ເນາະ. ກໍເຮົາຊື້ເຄື່ອງສັກກາລະບູຊາເປັນທີ່ຮຽບຮ້ອຍເນາະທ່ານຜູ້ຊົມ ແລ້ວກໍຊິພາທ່ານຜູ້ຊົມເບິ່ງພາບບັນຍາກາດຢູ່ໃນດ້ານໃນເນາະ ວິວດ້ານໃນເນາະ. ໂອ້ ງາມອີ່ຫຼີ ວັດນີ້ອຸດົມສົມບູນ ແລ້ວກໍເຢັນດີເນາະ ມີຕົ້ນໄມ້ຫຼາຍເນາະ ຕົ້ນໄມ້ໃຫຍ່. ໂອ້ ແມ່ຕູ້ນີ້ຂາຍໝາກມ່ວງນີ້ ແມ່ຕູ້ ກະດິ່ງເນາະ. ໂອ້ ວັດນີ້ອຸດົມສົມບູນ. ອັນນີ້ຈະເປັນຫໍກອງເນາະ ຫໍກອງ ອາດຈະເປັນຫໍກອງ ຫຼື ຫໍໄຫວ້ສັກຢ່າງເນາະ ເຮົາກໍບໍ່ຮູ້ນຳເພິ່ນເນາະ. ງາມອີ່ຫຼີເດ້ ຫໍໂຕນີ້ ງາມ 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 ນີ້ ງາມເນາະໂຕນີ້ທ່ານຜູ້ຊົມ. ວ້າວ ງາມອີ່ຫຼີອີ່ຫຼໍເນາະ. ອັນນີ້ຈະເປັນບ່ອນຖ່າຍຮູບເນາະທ່ານຜູ້ຊົມ ວັດປ່າເລໄລ ວັດປ່າເລໄລສີວິໄລ ເມືອງເກົ່າບູຮານ ຍິນດີຕ້ອນຮັບ ເພິ່ນວ່າເນາະ. ນີ້ກໍຈະເປັນບ່ອນ ອັນນີ້ຈັກເພິ່ນຊິສ້າງສິມຕິເນາະ ເພິ່ນໜ້າຈະສ້າງສິມເນາະທ່ານຜູ້ຊົມ. ໂອ້ ບ່ອນນີ້ງາມອີ່ຫຼີເນາະ ມີບ່ອນຖ່າຍຮູບຫຼາຍເນາະ. ໂອ້ ດ້ານໃນ ຄົນກໍຫຼາຍເດ້ທ່ານຜູ້ຊົມ. ອັນນັ້ນປົກກະຕິຕອນແລງໆເນາະ. ອັນນີ້ກໍຈະມີປ້າຍເນາະ ບ່ອນນີ້ເນາະ ທາງໄປກາບປູ່ ອົງດຳຄຳແສນ ແລ້ວກໍທາງໄປກາບປູ່ທວດເນາະ ພັນປີ ທາງໄປກາບພະເຈົ້າສຸລິຍະໄຊວະລະມັນ ມີສາລາຫ້ອງນ້ຳເນາະ ອັນນີ້ເປັນປ້າຍຂອງເພິ່ນເນາະ ແນະນຳໄປຕິ. ເຮົາຊິຍ່າງໄປເນາະທ່ານຜູ້ຊົມ ແລ້ວກໍຣີວິວໃຫ້ບັນດາທ່ານໄດ້ເຫັນເນາະ ດ້ານວັດປ່າເລໄລເນາະ. ໂອ້ ວັດນີ້ອຸດົມສົມບູນອີ່ຫຼີເນາະ ແລ້ວກໍງາມດີເນາະ ມີຕົ້ນໄມ້ຫຼາຍ ເຢັນ. ເຂົ້າມາໃນນີ້ຮູ້ສຶກວ່າ ໂອ້ ມີໂຕຊ້າງເວີຍ ໂຕຊ້າງແທ້ບໍ່ວະ? ໂອ້ ບໍ່ແມ່ນເນາະ ເບິ່ງແຕ່ໄກຄືວ່າໂຕຊ້າງແທ້ເວີຍນະ ແຕ່ທີ່ຈິງຊ້າງປັ້ນເນາະ. ໂອ້ ອັນນີ້ຮົ່ມນີ້ຄັກອີ່ຫຼີ ເປັນຕາຈະໄປນອນຫຼິ້ນເນາະ. ໂອ້ ວິວງາມອີ່ຫຼີບ່ອນນີ້ ສຸດຍອດເລີຍ ເພິ່ນເຮັດງາມເນາະ ວັດປ່າເລໄລນີ້. ສິ່ງສຳຄັນກໍຄືວ່າເພິ່ນຈະອະນຸລັກສີຂຽວເນາະ ສີຂຽວຢູ່ໃນທີ່ນີ້ກໍໝາຍເຖິງກໍປ່າໄມ້ເນາະ ຕົ້ນໄມ້ຫຼາຍໆຢ່າງ ເຫັນບໍ່? ງາມ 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 ຄົນກໍມາຫຼາຍຢູ່ເດ້ ແຕ່ວ່າມັນເປັນວັດກວ້າງເນາະ ເຂົາເຈົ້າໄປທ່ຽວ ໄປຖ່າຍ ໄປບ່ອນອື່ນເນາະ. ນີ້ ບ່ອນນີ້ແຫຼະທ່ານຜູ້ຊົມ ເຮົາຊິໄປສັກກາລະບູຊາ. ໂອ້ ວ້າວ ງາມອີ່ຫຼີ ງາມອີ່ຫຼີ. ງາມອີ່ຫຼີເນາະທ່ານຜູ້ຊົມ. ອໍ ທ່ານໃດກໍສົນໃຈກໍມາທ່ຽວໄດ້ເດີ ມາທ່ຽວ ມາເບິ່ງ ມາກາບ ມາໄຫວ້ ມາຂໍພອນນຳສິ່ງສັກສິດຢູ່ທີ່ວັດເນາະ ວັດປ່າເລໄລ. ໂອ້ ງາມອີ່ຫຼີເນາະ ມີນ້ຳຕົກຕາດຄັກແນ່ເນາະ. ໂອ້ ຄັກໆໆໆ ໂອ້ ທີ່ແທ້ຈິງນີ້ດ້ານໜ້າຢູ່ເບື້ອງນັ້ນເນາະ ແຕ່ວ່າເຮົາມາເບື້ອງນີ້ກ່ອນເນາະ ມາຣີວິວໃຫ້ບັນດາທ່ານໄດ້ເຫັນເນາະ. ອັນນີ້ກໍຈະເປັນພະພຸດທະຮູບເນາະ ປະຈຳວັນເກີດ ພຸດທະຮູບນອນເນາະ. ນີ້ຈະເປັນນ້ຳຕົກຕາດເນາະ. ໂອ້ ງາມໆໆໆ ເຂົ້າມາໃນນີ້ກໍຄ້າຍຄືວ່າເຮົາມາທ່ຽວທຳມະຊາດເນາະ ຢູ່ປ່າຢູ່ດົງເນາະ. ໂອ້ ສຸດຍອດເລີຍ ເຫັນບໍ່ ນ້ຳຕົກຕາດນີ້ ແບບງາມອີ່ຫຼີອີ່ຫຼໍເລີຍເນາະນີ້. ໂອ້ ງາມອີ່ຫຼີອີ່ຫຼໍ ເຫັນບໍ່ ຄົນເຂົາເຈົ້າກໍມາຫຼາຍເນາະ. ໂອ້ ມານີ້ເຢັນເນາະ ເຢັນໆໆໆ ຄັກອີ່ຫຼີອີ່ຫຼໍ. ໂອ້ ເຢັນອີ່ຫຼີເນາະ ປາດໂທ້ ຄັກໆເນາະ ເປັນນ້ຳຕົກຕາດອີ່ຫຼີເນາະ. ແບບມາບ່ອນນີ້ກໍຄ້າຍຄືວ່າເຮົາມາບ່ອນນ້ຳຕົກຕາດເລີຍເນາະ ຄັກອີ່ຫຼີເນາະ. ນີ້ຈະເປັນດ້ານນີ້ເນາະ. ໂອ້ ງາມອີ່ຫຼີເນາະ. ບ່ອນນີ້ຈະເປັນບ່ອນກາບໄຫວ້ເນາະ ສັກກາລະບູຊາ ບ່ອນນີ້ເຫັນບໍ່? ມີສັດທາອອກຕົນຍາດໂຍມເຂົາເຈົ້າມາ ພໍ່ອອກແມ່ອອກ ພໍ່ແມ່ປະຊາຊົນເນາະ ມາກາບມາໄຫວ້ບ່ອນນີ້ເນາະ. ໂອ້ ງາມອີ່ຫຼີເນາະ ໃນວັດນີ້. ຢູ່ດ້ານນີ້ເນາະ ເປັນຮົ່ມປ່າ ຄົນຈະມານັ່ງຫຼິ້ນເນາະ ດ້ານນີ້ເນາະ. ຈະມີ ໂອ້ ມີຮ້ານກາເຟຫວາ ບໍ່ຮູ້ວ່າບໍລິການຟຣີບໍ່ຫວາ. ໂອ້ ງາມອີ່ຫຼີ ທ່ານຜູ້ຊົມ ງາມອີ່ຫຼີ. ຊິຣີວິວໃຫ້ເຫັນເບິດເລີຍເນາະ ຢູ່ດ້ານໃນນີ້. ໂອ້ ຄັກໆໆໆ ເຢັນອີ່ຫຼີ. ດຽວເຮົາຊິໄປກາບຂໍພອນກ່ອນເນາະ ດຽວຈັ່ງຊິມາຖ່າຍຄລິບອີກເທື່ອໜຶ່ງ. ອັນນີ້ກໍຈະເປັນດ້ານໃນເນາະ ທີ່ວ່າມີພໍ່ແມ່ປະຊາຊົນມາ. ໂອ້ ໂຕປາຫຼາຍອີ່ຫຼີເນາະ. ໂອ້ ອຸດົມສົມບູນດີຫຼໍເນາະ. ອັນນີ້ເປັນດ້ານໃນບ່ອນສັກກາລະບູຊາພະຍານາກເນາະ. ນີ້ຊິຣີວິວໃຫ້ທ່ານຜູ້ຊົມໄດ້ເຫັນເລີຍເນາະ. ນີ້ ໂອ້ ງາມອີ່ຫຼີເນາະ. ຕອນນີ້ກໍກຳລັງກາບສັກກາລະບູຊາເນາະທ່ານຜູ້ຊົມ. ຄົນກໍກຳລັງເລີ່ມຫຼາຍຢູ່ ມາບູຊາຂໍພອນນຳສິ່ງສັກສິດເນາະ. ຕອນນີ້ກໍກຳລັງຊິເຂົ້າໄປສັກກາລະບູຊາພະພຸດທະຮູບໃຫຍ່ເນາະທ່ານຜູ້ຊົມ. ຕາມມາເລີຍຕາກ້ອງ. ໃສ່ລະບັດນີ້. ອຸ້ຍ ບໍ່ກ້າໄປ ຢ່າ ຢ່າ ບໍ່ ມອດແດ່ເຮີ້ຍ ມອດແດ່ ເພິ່ນບໍ່ໃຫ້ໃກ້ທູບໃກ້ທຽນຫັ້ນ ເອົາຂຶ້ນມາ. ອ້າວ ເອົາ ມີອັນດຽວໜຶ່ງ ເອົາມາເບິດເນາະ. ເຮົາມາເບິ່ງວິວແລ້ວກໍໂຊນດ້ານນີ້ເນາະທ່ານຜູ້ຊົມ. ໂອ້ ງາມອີ່ຫຼີ ເຫັນບໍ່? ເໝືອນຢູ່ໃນປ່າ ຢູ່ໃນເຂົາເນາະ ປ່າຫິມະພານນີ້ນະທ່ານຜູ້ຊົມ. ຈະມີນ້ຳ ໂອ້ ຄັກອີ່ຫຼີເນາະ ໂຊນນີ້ຄັກອີ່ຫຼີເນາະ. ໂອ້ ຂ້າມທາງໄປ. ອັນນີ້ຈະເປັນນ້ຳເນາະ. ໂອ້ ຄັກອີ່ຫຼີເນາະ. ນີ້ ເຫັນບໍ່ທ່ານຜູ້ຊົມ? ງາມອີ່ຫຼີເນາະ ຄ້າຍໆຄືຣີສອດເນາະ. ຈະເປັນໂຊນບ່ອນອັນນັ້ນເນາະ ນ້ຳຕົກ ນ້ຳຕົກ. ໂອ້ ຈະມີຄວັນເນາະ. ຄັກອີ່ຫຼີເນາະ ແບບຄືຢູ່ປ່າຫິມະພານເລີຍ ແບບຢູ່ບ່ອນສະຫງົບເລີຍນະ. ໂອ້ ງາມອີ່ຫຼີ ວັດປ່າເລໄລ ອຸດົມສົມບູນອີ່ຫຼີເນາະທ່ານຜູ້ຊົມ. ໂອ້ ນີ້ມີດອກໄມ້. ຕອນນີ້ກະເຮົາຖ່າຍເປັນທີ່ຮຽບຮ້ອຍເນາະທ່ານຜູ້ຊົມ. ຄລິບຣີວິວກໍໝົດແລ້ວເນາະ. ແລ້ວກໍຢ່າລືມເຂົ້າໄປຕິດຕາມຊ່ອງຂ້າພະເຈົ້າ ແລ້ວກໍກົດໄລ ກົດແຊ ກົດຊັບສະໄຄຣບ໌ເນາະ ເພື່ອຈະໄດ້ຮັບຊົມ ຫຼືວ່າຮັບເບິ່ງຄລິບຫຼາຍໆຄລິບເນາະທ່ານຜູ້ຊົມ. ຂອບໃຈເດີທີ່ມາຕິດຕາມ.